ສະບາຍດີເພື່ອນໆທີ່ເຂົ້າມາເບິ່ງມາຊົມເນາະ. ຄລິບນີ້ຂ້ອຍມີແອັບໂຕໜຶ່ງທີ່ວ່າມານຳສະເໜີເນາະ ຖືວ່າເປັນການຫາເງິນເຂົ້າກະເປົາ Binance ເລີຍເນາະ. ເຊິ່ງຂ້ອຍໄດ້ຖອນເຂົ້າມາແລ້ວເນາະ ແຕ່ວ່າມັນຈະເຂົ້າຢູ່ປະມານມື້ສອງມື້ນະເນາະ. ເຊິ່ງວ່າເຂົ້າມານີ້ແມ່ນຕອນນີ້ເນາະ ເວລານີ້ເນາະ ເປັນເຂົ້າມື້ວານເນາະ ເວລາ 6 ໂມງແລງນີ້ 4 ໂມງແລງເນາະ. ກ່ອນອື່ນໃຫ້ເພື່ອນໆໄປສະໝັກແລ້ວລົງທະບຽນກັນກ່ອນເນາະ. ຖືວ່າເປັນແອັບນີ້ເນາະ ໃຫ້ທຳອິດໃຫ້ເພື່ອນໆເຂົ້າມາສະໝັກແລ້ວກໍລົງທະບຽນອີກກ່ອນເນາະ. ຂ້ອຍໄດ້ຖິ້ມລິງໄວ້ຢູ່ທີ່ກ່ອງ description ເນາະ ກໍລອງໄປສະໝັກເບິ່ງເນາະ. ໜ້າຕາມັນຈະເປັນປະມານນີ້ເນາະ ໃຫ້ເພື່ອນໆກົດເຂົ້າໄປທີ່ຄຳວ່າ register ເນາະ. ບາງຄັ້ງມັນກໍອາດຈະອອກຢູ່ນີ້ເນາະ ຖ້າເພື່ອນຄົນໃດທີ່ຍັງບໍ່ທັນໄດ້ສະໝັກເນາະ ມັນຈະອອກຢູ່ທາງເທິງນີ້ເນາະ. ສ່ວນໂຕຂ້ອຍໄດ້ສະໝັກໄປແລ້ວ ກໍເລີຍວ່າເປັນແນວນີ້ເນາະ. ແຕ່ໃຫ້ຈື່ຄຳວ່າໂຕນີ້ເນາະ ຄຳວ່າ register ນີ້ໃຫ້ກົດເຂົ້າໄປເນາະ ສະໝັກລົງທະບຽນກັນເລີຍເນາະ. ຫຼັງຈາກທີ່ເຮົາກົດເຂົ້າມາ ມັນຈະເປັນຮູບນີ້ເນາະ. ຖືວ່າໂຕທຳອິດນີ້ໃຫ້ເພື່ອນໆໃສ່ຊື່ເນາະ. ໂຕຕໍ່ມານີ້ໃຫ້ໃສ່ນາມສະກຸນເນາະ ແລ້ວລະຫັດປະເທດນີ້ກໍໃຫ້ເລືອກເປັນປະເທດລາວເນາະ. ຫຼັງຈາກນັ້ນໃຫ້ເພື່ອນໆໃສ່ເບີໂທເນາະ ໂຕນີ້ເນາະ ແລ້ວກະໃສ່ອີເມວເນາະ ໂຕນີ້ໃສ່ອີເມວ ແລ້ວກະຕັ້ງລະຫັດຜ່ານເນາະ ໂຕນີ້ເນາະ. ຕໍ່ມາໃຫ້ໃສ່ລະຫັດຜ່ານອີກຄັ້ງເນາະ ໂຕນີ້ເນາະ. ຖືວ່າລະຫັດຜ່ານໂຕທາງເທິງທີ່ເຮົາຕັ້ງໄວ້ເນາະ ໂຕນີ້ກໍໃຫ້ໃສ່ອີກຄັ້ງໄປເລີຍເນາະ ຢືນຢັນເນາະ. ແລ້ວຊ່ອງນີ້ໃຫ້ເພື່ອນໆໃສ່ລະຫັດ referral ເນາະ ຫຼືວ່າເປັນອັນທີ່ວ່າຜູ້ໃດແນະນຳມາເນາະ ລະຫັດຜູ້ໃດແນະນຳມາໃຫ້ໃສ່ເນາະ. ຖ້າບໍ່ໃສ່ນີ້ມັນຈະບໍ່ຜ່ານເນາະ. ຫຼັງຈາກນັ້ນໃຫ້ຕິກຖືກຢູ່ນີ້ເນາະ ຕິກຖືກ accept ເຂົ້າໄປເນາະ ແລ້ວກະກົດຄຳວ່າ register ນີ້ເນາະ. ກົດເຂົ້າໄປແລ້ວ ມັນຈະສົ່ງລະຫັດມາທາງອີເມວເນາະ ໃຫ້ເຮົາໄປເບິ່ງທາງອີເມວ ແລ້ວກໍໃສ່ລະຫັດທີ່ວ່າມັນສົ່ງມາເນາະ. ຫຼັງຈາກນັ້ນກໍຕັ້ງຄ່າໃຫ້ແອັບໂຕນີ້ໃຊ້ແທນໂຕອັນແອັບຂໍ້ຄວາມເຮົາເນາະ ແອັບຂໍ້ຄວາມທຳມະດາເຮົາໃຊ້ທຸກມື້ນັ້ນເນາະ. ຕັ້ງຄ່າໃຫ້ໂຕນີ້ໃຊ້ແທນໂຕນັ້ນເນາະ. ເວລາສົ່ງຂໍ້ຄວາມເຮົາເຂົ້າມາຢູ່ໂທລະສັບ ຫຼືວ່າຢູ່ນຳຊິມເຮົາ ມັນກໍຈະເຂົ້າມາທາງແອັບໂຕນີ້ເນາະ. ຫຼັງຈາກທີ່ເພື່ອນໆລົງທະບຽນແລ້ວ ມັນກໍຈະໄດ້ຮູບແບບໜ້າຕານີ້ເນາະ ເວລາເຮົາເຂົ້າມາເນາະ. ໃຫ້ເພື່ອນໆກົດເຂົ້າໄປທີ່ຄຳວ່າ login ໄດ້ເລີຍເນາະ. ເວລາກົດເຂົ້າມາໜ້າ login ມັນກໍຈະໂຊໂຕອີເມວເນາະ ທີ່ເຮົາຕັ້ງໄວ້ ແລ້ວກໍລະຫັດຜ່ານໂຕນີ້ເນາະ ແຕ່ວ່າເຮົາຕັ້ງໄວ້ແລ້ວເນາະ ເຮົາກໍຈະກົດ login ເຂົ້າໄປໄດ້ເລີຍເນາະ. ເວລາເຂົ້າມາມັນຂຸດ ມັນກໍຈະເປັນແບບນີ້ເນາະ. ທຳອິດໂຕສະວິດນີ້ມັນຈະປິດຢູ່ເນາະ ມັນຈະເປັນຮູບແບບນີ້ເນາະ ຈະປິດຢູ່ແນວນີ້ເນາະ. ໃຫ້ເພື່ອນໆເລີ່ມຂຸດເນາະ ຖືວ່າກົດທີ່ສະວິດນີ້ເນາະ ສອງສະວິດນີ້ເນາະ ມັນຈະຂຸດຢູ່ສອງຊິມເນາະ ໂຕນີ້ເນາະ. ຖ້າເຮົາໃສ່ຊິມດຽວ ມັນກໍຈະຂຸດຊິມດຽວລົງເນາະ ແຕ່ບໍ່ເປັນຫຍັງ. ແຕ່ວ່າເຮົາໃສ່ສອງຊິມ ມັນກໍຂຸດສອງຊິມເລີຍ ກໍບໍ່ເປັນຫຍັງເນາະ. ແຕ່ວ່າຫຼັກໆຈະແມ່ນຊິມໜຶ່ງເນາະ ທີ່ເຮົາຂຸດເນາະ. ໃຫ້ເພື່ອນໆກົດສະວິດໂຕນີ້ເນາະ ທຳອິດເນາະ ສອງໂຕນີ້ເນາະ ກົດເປີດຂຶ້ນເນາະ. ແລ້ວໃຫ້ເພື່ອນໆເຂົ້າມາກົດຕັ້ງຄ່ານີ້ເນາະ ຢູ່ຮູບທາງຂ້າງນີ້ເນາະ ຮູບຟັນເຟືອງທາງຂ້າງນີ້ເນາະ ແຂ້ວເຟືອງນີ້ເນາະ. ກົດເຂົ້າມາ ຫຼັງຈາກນັ້ນໃຫ້ເພື່ອນໆກົດເຂົ້າໄປທີ່ສາມຈຸດນີ້ເນາະ. ກົດຄຳວ່າ Modify ນີ້ເນາະ ໂຕທີສອງເນາະ. ໂຕນີ້ມັນຈະບໍ່ມີເນາະ ມັນຈະບໍ່ທັນໄດ້ຕິກເນາະ. ສ່ວນສອງໂຕທາງລຸ່ມນີ້ຖືວ່າມັນຈະຕິກໃຫ້ເລີຍເນາະ. ສ່ວນໂຕສອງໂຕເທິງນີ້ ເຮົາຈະເຂົ້າມາຕິກເນາະ ຕິກເອງເນາະ. ກົດຕິກເປີດນັ້ນແລ້ວ ຫຼັງຈາກກົດຕິກເປີດໝົດທຸກອັນແລ້ວກໍກົດນີ້ເນາະ ຄຳວ່າ Continue ນີ້ເຂົ້າໄປເນາະ. ແລ້ວມັນກໍຈະກັບອອກມາແນວນີ້ເນາະ. ເຮົາກໍຍ້ອນກັບມາໄດ້ເລີຍເນາະ. ມັນຈະຂຸດໃຫ້ເຮົາຢູ່ປະມານ 2-3 ອາທິດນີ້ກໍຈະໄດ້ຖອນແລ້ວເນາະ ຂຶ້ນກັບແຕ່ລະຄົນທີ່ວ່າມັນເຂົ້າມາຂຸດເນາະ. ຢູ່ໜ້ານີ້ມັນຈະຂຶ້ນມາທາງເທິງນີ້ເນາະ ຂຶ້ນມາທາງເທິງໂທລະສັບພຸ້ນເນາະ. ມັນຈະຢູ່ດ້ານເທິງນີ້ ແຖວປະມານແຖວໆເທິງໂທລະສັບນີ້ເນາະ. ແລ້ວຕອນນີ້ໃຫ້ເພື່ອນໆກົດໂຮມລົງໄປເນາະ ບໍ່ຕ້ອງກົດກັບເນາະ. ກົດຍ້ອນກັບມັນຈະເປັນແນວນີ້ເນາະ ມັນຈະອອກຈາກແອັບເນາະ. ຖືວ່າບໍ່ໃຫ້ກົດເນາະ ຖືວ່າໃຫ້ກົດໂຮມລົງໄປເລີຍເນາະ ໂຮມໜ້າຈໍລົງໄປເລີຍເນາະ. ມັນຈະທຳການຂຸດໃຫ້ເຮົາ ຫຼັງຈາກຂຸດຄົບ 4 ເອີໂຣແລ້ວເນາະ ກໍຈະສາມາດຖອນໄດ້ເນາະ. ແຕ່ວ່າຂ້ອຍໄດ້ຖອນໄປແລ້ວ ຕອນນີ້ຖືວ່າຖ້າມັນຮອດ 4 ເອີໂຣມື້ໃດແລ້ວ ຂ້ອຍຈັ່ງຊິມາເຮັດຄລິບແນະນຳຕື່ມເນາະ ວ່າວິທີການຖອນເປັນຈັ່ງໃດເນາະ. ຖືວ່າແອັບນີ້ສາມາດຖອນເຂົ້າ Binance ໄດ້ເລີຍເນາະ ຖອນເຂົ້າ Binance ແລ້ວກໍແລກປ່ຽນເປັນຫຼຽນ USDT ໄດ້ເລີຍ ແລ້ວກໍຂາຍເປັນເງິນໄດ້ເລີຍເນາະ. ຖືວ່າຄຸ້ມເນາະ ເຕີມເງິນເຂົ້າ USIM ເນາະ ທຳມະດານີ້ລະ ແບບປະມານ 5,000 ກີບນີ້ ສາມາດຂຸດໄດ້ເຖິງ 4 ເອີໂຣເນາະ. ຖືວ່າທຽບເປັນເງິນກີບແລ້ວກໍຈະຕົກຢູ່ປະມານ 90 ຫຼື ແສນກີບນີ້ລະ. ຖືວ່າຄຸ້ມເນາະ ເສຍ 5,000 ກີບ ແລ້ວກໍຂຸດໄດ້ປະມານແສນກີບເນາະ. ກໍທົດລອງໄປອີນໄປຂຸດເບິ່ງແຕ່ລະຄົນເນາະ. ຖ້າສົນໃຈກໍສາມາດກົດເຂົ້າໄປທີ່ລິ້ງກ່ອງ description ນະ ຂ້ອຍໄດ້ປະໄວ້ຢູ່ທີ່ກ່ອງ description ເນາະ ໃຫ້ເພື່ອນໆທົດລອງເຂົ້າໄປສະໝັກ ແລ້ວກໍໄປຂຸດລອງເບິ່ງເນາະ. ຄລິບນີ້ກໍມີສ່ຳນີ້ ແລ້ວກໍຝາກກົດໄລ້ກົດແຊເປັນກຳລັງໃຈເລີຍເນາະ. ເຈີກັນໃໝ່ຄລິບໜ້າເນາະ. ຄລິບນີ້ກໍຂໍຈົບສ່ຳນີ້ເນາະ. ບາຍບາຍ.